ສະບາຍດີພີ່ນ້ອງຄົນລາວຄົນໄທເນາະທຸກຄົນ. ນີ້ຄືໂສມໜ້າເນັດໄອດອນ ຫຼືວ່າອິນຟູຊື່ດັງຈາກປະເທດລາວພີ່ນ້ອງເນາະ. ຄົນນີ້ນີ້ບໍ່ທຳມະດາເດີທຸກຄົນ, ຂ້ອຍຊິເວົ້າສູ່ຟັງ. ບໍ່ວ່າຈະຄົນລາວເຮົາເຈີວິກິດອີ່ຫຍັງ ເພິ່ນຈະຄົກເງິນຊ່ວຍເຫຼືອພີ່ນ້ອງ. ລ່າສຸດທຸກຄົນກໍອາດຈະເຫັນແລ້ວເນາະ ໃນໂລກໂຊຊຽວອອນລາຍຕ່າງໆນານາ ອາດຈະມີຊື່ຂອງເພິ່ນນີ້ເນາະທຸກຄົນເນາະ ທົ່ວໄປໝົດພີ່ນ້ອງ. ເຂົາຄືຮີໂຣຕົວນ້ອຍ ຫຼືວ່ານາງຟ້າເດີນດິນນັ້ນເອງທຸກຄົນເນາະ. ເຂົາຊ່ວຍເຫຼືອຄົນທີ່ຕິດພາຍໃນຖ້ຳນັ້ນທຸກຄົນເນາະ. ຕັ້ງແຕ່ທີມກູ້ໄພໄທເດີນທາງມາຈາກປະເທດໄທຂ້າມມາຝັ່ງລາວທຸກຄົນເນາະ, ເພິ່ນຊ່ອຍຈົນໄດ້ຊ່ວຍເຫຼືອຄົນລາວເຮົາທີ່ຕິດພາຍໃນຖ້ຳຕອນນີ້ຫ້າຄົນທຸກຄົນເລີຍເນາະ, ດ້ວຍການທີ່ເພິ່ນຄວັກເງິນຂອງເພິ່ນອອກມາເອງພີ່ນ້ອງ, ໂດຍທີ່ບໍ່ມີໃຜສະໜັບສະໜູນ ຫຼືວ່າຢູ່ເບື້ອງຫຼັງ. ອາດຈະມີແດ່ ຫຼືວ່າອິນຟູຄົນອື່ນໆເນາະທຸກຄົນເນາະ ພາກັນສະໜັບສະໜູນນັ້ນແຫຼະ, ແຕ່ເພິ່ນເປັນຕົວແທນຂອງຄົນລາວກໍວ່າໄດ້ພີ່ນ້ອງ. ແລະ ຂ້ອຍຢາກໃຫ້ຄົນທີ່ແບບວ່າອິນຟູຊື່ດັງທີ່ວ່າເຮັດຄອນເທັນໄປວັນໆ ເບິ່ງເປັນແບບຢ່າງພີ່ນ້ອງ. ນີ້ແຫຼະຄົນດີສັງຄົມ, ບໍ່ແມ່ນວ່າເຮັດຄອນເທັນແລ້ວຫາຜິດຖຽງກັນເລື່ອງສິນຄ້າ ເລື່ອງນັ້ນເລື່ອງນີ້, ບໍ່ເອົາແບບນັ້ນພີ່ນ້ອງເອີຍເນາະ. ເຮົາຕ້ອງເຮັດເພື່ອສັງຄົມແດ່, ຢາກໃຫ້ຄົນລາວເຮົາຮັກແພງທຸກຄົນເອີຍເນາະ. ນີ້ຄືເຈ້ນອມ ທຸກຄົນ ເປັນຄົນຊຳເໜືອຄືກັນພີ່ນ້ອງ. ເພິ່ນມີນ້ຳໃຈງົດງາມ, ສາຍາທີ່ຂ້ອຍເອີ້ນເພິ່ນວ່ານາງຟ້າເດີນດິນທຸກຄົນເອີຍເນາະ. ອາຍຸຍັງນ້ອຍນະທຸກຄົນນະ, ແຕ່ຄວາມຄິດຂອງເພິ່ນນັ້ນຜູ້ໃຫຍ່. ແບບໃດຂ້ອຍຈຶ່ງເອີ້ນວ່າຄວາມຄິດຂອງເພິ່ນຜູ້ໃຫຍ່ພີ່ນ້ອງ? ຮູ້ຈັກຊ່ວຍເຫຼືອຄົນ. ເວລາເຮົາມີຢູ່ມີກິນແລ້ວ ຮູ້ຈັກຊ່ວຍເຫຼືອຄົນພີ່ນ້ອງເອີຍເນາະ. ຂ້ອຍຢາກໃຫ້ຄົນລາວເຮົາເບິ່ງເປັນແບບຢ່າງ ແລະ ໃຜທີ່ວ່າດຣາມາວ່າເຈ້ນອມເພິ່ນຫັ້ນເປັນຄົນບໍ່ດີ ເປັນຄົນຈັ່ງຊັ້ນຈັ່ງຊີ້ ເຮັດຄອນເທັນບ້າໆບໍໆ, ຂ້ອຍຂໍຄ້ານເລີຍເດີເລື່ອງນີ້ເດີພີ່ນ້ອງເດີ. ຂ້ອຍຂໍອອກມາປົກປ້ອງເຈ້ນອມໂດຍຕົງເລີຍພີ່ນ້ອງ. ຖ້າພວກເຈົ້າເຮັດບໍ່ໄດ້ຄືລາວ, ພວກເຈົ້າຄວນຢູ່ເສີຍໆ, ຄວນຢູ່ນິ່ງໆ. ອັນນັ້ນອາດຈະເປັນເບື້ອງໜ້າທີ່ລາວເຮັດຄອນເທັນ, ລາວຢາກຂາຍສິນຄ້າ, ແຕ່ເບື້ອງຫຼັງ ຫຼືວ່າເບື້ອງໜ້າທຸກຄົນເນາະ, ການທີ່ລາວຊ່ວຍເຫຼືອປະຊາຊົນ, ເຖິງແມ່ນວ່າລາວນີ້